ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 19 ພຶດສະພາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ນາຍົກລັດຖະມົນຕີຕ້ອນຮັບຜູ້ຕາງໜ້າພິເສດຂອງປະທານາທິບໍດີກຽກກິດສະຖານ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອານວາ ອານາບາເອຟ ຜູ້ຕາງໜ້າພິເສດຂອງປະທານາທິບໍດີແຫ່ງສາທາລະນະລັດກຽກກິດສະຖານ ໃນໂອກາດເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 18 ພຶດສະພານີ້ ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບການເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ອານວາ ອານາບາເອຟ ເອກອັກຄະລັດຖະທູດແຫ່ງສາທາລະນະລັດກຽກກິດສະຖານ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີສຳນັກງານການທູດຕັ້ງຢູ່ກົວລາລຳເປີ ມາເລເຊຍ. ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກຽກກິດສະຖານໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນກຽກກິດສະຖານທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນດ້ານຕ່າງໆຕະຫຼອດໄລຍະຜ່ານມາ. ໃນເມື່ອກ່ອນກໍຄືສະໄໝອະດີດສະຫະພາບໂຊວຽດ, ກຽກກິດສະຖານກໍເປັນໜຶ່ງໃນບັນດາລັດອະດີດສະຫະພາບໂຊວຽດທີ່ໄດ້ໃຫ້ການຊ່ວຍເຫຼືອທາງດ້ານການພັດທະນາຊັບພະຍາກອນມະນຸດແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫວັງວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກຽກກິດສະຖານຈະຮ່ວມມືກັນໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້, ທ່ານນາຍົກລັດຖະມົນຕີໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນເຖິງທ່ານ ອາດຣິສເບກ ກາຊືມາລິ ນາຍົກລັດຖະມົນຕີແຫ່ງສາທາລະນະລັດກຽກກິດສະຖານອີກດ້ວຍ. ໃນຂະນະດຽວກັນ, ທ່ານເອກອັກຄະລັດຖະທູດໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກຽກກິດສະຖານ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງກຽກກິດສະຖານ ແລະ ລາວ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ ແລະ ນຳເອົາຄວາມຢ້ຽມຢາມຖາມຂ່າວຈາກປະທານາທິບໍດີ ຊາດູ ຊາປາໂລຟ ເຖິງປະທານປະເທດ ທອງລຸນ ສີສຸລິດ ແລະ ນາຍົກລັດຖະມົນຕີແຫ່ງສາທາລະນະລັດກຽກກິດສະຖານ ເຊື້ອເຊີນທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມກຽກກິດສະຖານໃນໂອກາດທີ່ເໝາະສົມ. ໃນໂອກາດດັ່ງກ່າວ, ສອງຝ່າຍຍັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີ ທີ່ເປັນມູນເຊື້ອມາແຕ່ດົນນານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກຽກກິດສະຖານ ໄດ້ສ້າງຕັ້ງສາຍພົວພັນທາງການທູດໃນວັນທີ 13 ກໍລະກົດ 1995. ພິເສດໃນປີ 2025 ທີ່ຜ່ານມາ, ສອງຝ່າຍໄດ້ສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 30 ປີ, ເຊິ່ງສອງຝ່າຍໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ ທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງຊາດ ລາວ ແລະ ກຽກກິດສະຖານ. ສອງຝ່າຍຍັງໄດ້ຕີລາຄາສູງຕໍ່ການຍົກເວັ້ນວີຊາສຳລັບຜູ້ຖືໜັງສືຜ່ານແດນ, ການທູດ ແລະ ລັດຖະບານ ແລະ ລັດຖະການນຳກັນແລ້ວ ລົງນາມໃນປີ 2016 ເລີ່ມປະຕິບັດ 2017 ເຊິ່ງສະແດງອອກໃນການຊຸກຍູ້ຊ່ວຍເຫຼືອສະໜັບສະໜູນເຊິ່ງກັນແລະກັນໃນພາກພື້ນ ແລະ ສາກົນຕະຫຼອດມາ. ຄະນະໂຄສະນາອົບຮົມສູນກາງພັກ ທາບທາມບຸກຄະລາກອນສະໝັກເລືອກຕັ້ງຄະນະບໍລິຫານງານພັກສະໄໝທີ 6 ຮອບທີ 3. ໃນວັນທີ 16 ພຶດສະພາຜ່ານມານີ້, ຄະນະໂຄສະນາອົບຮົມສູນກາງພັກໄດ້ຈັດກອງປະຊຸມປະກອບຄຳເຫັນຕໍ່ຮ່າງລາຍງານການເມືອງ, ຮ່າງແຜນພັດທະນາວຽກງານໂຄສະນາອົບຮົມ ແລະ ທາບທາມບຸກຄະລາກອນທີ່ຈະສະໝັກເຂົ້າເປັນຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກ ສະໄໝທີ 6 ຮອບທີ 3 ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານພັກ, ຄະນະຮັບຜິດຊອບ ລົງຊຸກຍູ້ຕິດຕາມການກະກຽມ ແລະ ດຳເນີນກອງປະຊຸມໃຫຍ່ທີ່ມາຈາກຄະນະຈັດຕັ້ງສູນກາງພັກ ແລະ ຄະນະກວດກາສູນກາງພັກ ແລະ ຜູ້ແທນສົມບູນເຂົ້າຮ່ວມ. ໃນພິທີ ສະຫາຍ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກ ສະໄໝທີ 5, ສະຫາຍ ຄຳກອງ ທຳມະເທວາ ຄະນະພັກ, ຫົວໜ້າກົມອົບຮົມ ຜ່ານຮ່າງແຜນພັດທະນາວຽກງານໂຄສະນາອົບຮົມຂອງຄະນະໂຄສະນາອົບຮົມສູນກາງພັກ. ຈາກນັ້ນ, ປະທານກອງປະຊຸມໄດ້ມີຄຳເຫັນເຈາະຈິ້ມໃຫ້ບັນດາຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳເຫັນໃສ່ຮ່າງລາຍງານດັ່ງກ່າວ, ເຊິ່ງໄດ້ເນັ້ນໃຫ້ເອົາໃຈໃສ່ປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກ ສະໄໝທີ 5, ແຜນພັດທະນາວຽກງານໂຄສະນາອົບຮົມຂອງຄະນະໂຄສະນາອົບຮົມສູນກາງພັກ, ໂດຍສະເພາະຕໍ່ເນື້ອໃນ, ສາເຫດ, ຈຸດດີ, ຈຸດອ່ອນ, ທິດທາງແຜນການ ແລະ ບັນດາວຽກຈຸດສຸມຂອງບັນດາຮ່າງລາຍງານດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນ, ເລິກເຊິ່ງ ແລະ ສົມບູນ ເພື່ອຈະໄດ້ນຳເອົາເຂົ້າສະເໜີລາຍງານໃນກອງປະຊຸມໃຫຍ່ຜູ້ແທນສະມາຊິກພັກ ຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະເປີດຂຶ້ນໃນຕໍ່ໜ້າ. ຈາກນັ້ນ ສະຫາຍ ພູຄົງ ພິລາເພັດ ຄະນະພັກ ຫົວໜ້າກົມກໍ່ສ້າງພັກ ຄະນະຈັດຕັ້ງສູນກາງພັກ ໄດ້ຜ່ານມາດຖານເງື່ອນໄຂຜູ້ສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກ ແລະ ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ ແລະ ປະທານ, ຮອງປະທານກວດກາ. ໃນໂອກາດດັ່ງກ່າວ, ປະທານກອງປະຊຸມກໍໄດ້ມີຄຳເຫັນຊີ້ນຳ ໂດຍໄດ້ເນັ້ນໜັກໃນການເລືອກເອົາບຸກຄະລາກອນທີ່ຈະເອົາເຂົ້າມາບໍລິຫານວຽກງານຄະນະໂຄສະນາອົບຮົມສູນກາງພັກ ຕ້ອງໃຫ້ມີຄຸນນະພາບ ເພື່ອມາພັດທະນາວຽກງານໃຫ້ດີຂຶ້ນເປັນກ້າວໆ. ໃນນັ້ນ, ໂຄງປະກອບຂອງຄະນະບໍລິຫານງານຊຸດນີ້ກໍໃຫ້ມີທຸກກົມ ເພື່ອເປັນຫຼັກແຫຼ່ງໃນການຊີ້ນຳນຳພາ ແລະ ໃຫ້ມີເພດຍິງເພດຊາຍປະກອບເຂົ້າໃນຄະນະບໍລິຫານຂອງຄະນະໂຄສະນາອົບຮົມສູນກາງພັກ. ໃນນັ້ນກໍໄດ້ດຳເນີນການປ່ອນບັດທາບທາມຮອບທີ 3. ໃນຕອນທ້າຍ, ສະຫາຍປະທານກອງປະຊຸມກໍໄດ້ໃຫ້ກຽດໂອ້ລົມອີກດ້ວຍ. ຫ້ອງວ່າການສຳນັກງານປະທານປະເທດ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຫ້ອງວ່າການສຳນັກງານປະທານປະເທດ ໄດ້ເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ບັນດາເອກະສານສຳຄັນຕ່າງໆຂອງພັກ ໃນວັນທີ 18 ພຶດສະພານີ້ ທີ່ຫໍຄຳ ໂດຍໃຫ້ກຽດເຜີຍແຜ່ຂອງທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ເຂົ້າຮ່ວມຮັບຟັງ ມີຄະນະພັກ, ຄະນະນຳ, ຄະນະກົມ, ຄະນະພະແນກພາຍໃນ, ຫ້ອງວ່າການສຳນັກງານປະທານປະເທດ. ໃນກອງປະຊຸມ, ທ່ານຮອງປະທານປະເທດໄດ້ບັນລະຍາຍເນື້ອໃນເອກະສານທີ່ສຳຄັນບາງຕອນ, ເຊິ່ງໄດ້ຍົກໃຫ້ຮູ້ເຖິງບົດຮຽນຕົ້ນຕໍໃນໄລຍະຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນການຍົກສູງຄວາມເປັນແບບຢ່າງນຳໜ້າໃນການນຳພາຊີ້ນຳຢ່າງເຂັ້ມແຂງ ແລະ ທັນການຂອງຄະນະບໍລິຫານງານສູນກາງພັກ ແມ່ນປັດໄຈຕັດສິນການແກ້ໄຂບັນຫາທີ່ເກີດຂຶ້ນແຕ່ລະໄລຍະ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ການນຳພາພັດທະນາເສດຖະກິດແມ່ນໜ້າທີ່ໃຈກາງ ແລະ ຮີບດ່ວນຂອງພັກ, ພັດທະນາເສດຖະກິດຕ້ອງຕິດແໜ້ນກັບການພັດທະນາວັດທະນະທຳ, ຂຸດຄົ້ນກຳລັງແຮງດ້ານວັດທະນະທຳເຂົ້າໃນການພັດທະນາເສດຖະກິດ ແລະ ວຽກງານອື່ນໆ. ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃຫຍ່ຂອງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ຄື: 1. ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ, 2. ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອນ, 3. ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ, 4. ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍ ແນວທາງປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, 5. ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່, ຫົກ ສ້າງເງົາພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນ, ເຂັ້ມແຂງ ແລະ ມີແບບແຜນທັນສະໄໝ. ເຈັດ ຍຶດໝັ້ນແນວທາງການຕ່າງປະເທດຂອງພັກ, ສ້າງເງື່ອນໄຂອຳນວຍໃຫ້ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ແປດ ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. ເກົ້າ ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. 10 ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ. 11 ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ. ຮອດປີ 2035 ແມ່ນສືບຕໍ່ດຳເນີນການສ້າງ, ປັບປຸງ ແລະ ຍົກລະດັບບັນດາປະຖົມປັດໄຈຕົ້ນຕໍໃຫ້ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານໃນການພັດທະນາ ສູ້ຊົນເປັນປະເທດທີ່ມີລາຍຮັບປານກາງ ແລະ ຄ່ອຍໆຫຍັບເຂົ້າສູ່ການມີລາຍຮັບປານກາງສູງໃນລະດັບໜຶ່ງ. ລວມຍອດຜະລິດຕະພັນພາຍໃນ GDP ໄລຍະປີ 2031 ຫາ 2035 ໃຫ້ບັນລຸ 7 ສ່ວນຮ້ອຍຕໍ່ປີຂຶ້ນໄປ, ເກັບລາຍຮັບໃຫ້ບັນລຸ 23 ຫາ 24 ສ່ວນຮ້ອຍຂອງ GDP ໄລຍະປີ 2031 ຫາ 2035 ແລະ ໃນ 5 ປີຕໍ່ໜ້າ 2026 ຫາ 2030 ສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕໄດ້ຮັບການປົກປັກຮັກສາໄວ້ໄດ້ຢ່າງໝັ້ນຄົງ, ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາເຕີບໂຕຂອງລວມຍອດຜະລິດຕະພັນພາຍໃນ GDP ເພີ່ມຂຶ້ນສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ ແລະ ວຽກງານອື່ນໆ. ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບຄຳສັ່ງເລກທີ 02 ທັບ ຄລສພ ລົງວັນທີ 30 ມັງກອນ 2026 ວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຄຳສັ່ງແນະນຳເລກທີ 38 ທັບ ຄອສພ ລົງວັນທີ 3 ກຸມພາ 2026 ກ່ຽວກັບການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເອກະສານວັນກຳມະກອນສາກົນຄົບຮອບ 140 ປີ, ເອກະສານຫ້າເປັນເຈົ້າຂອງສະຫະພັນກຳມະບານລາວ. ຫາລືການຈັດຕັ້ງປະຕິບັດໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍໄລຍະທີ 2. ກອງປະຊຸມປຶກສາຫາລືຈັດຕັ້ງປະຕິບັດໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍໄລຍະທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ແທງທຸຍ ເມືອງໄຊຈຳພອນ ໄດ້ຈັດຂຶ້ນໃນວັນທີ 16 ພຶດສະພາຜ່ານມາ ທີ່ແຂວງບໍລິຄຳໄຊ ໂດຍການເປັນປະທານຂອງທ່ານ ເລັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຄະນະຊີ້ນຳ ແລະ ຄຸ້ມຄອງໂຄງການກໍ່ສ້າງທາງດ່ວນເຂົ້າຮ່ວມ. ໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍໄລຍະທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ແທງທຸຍ ເມືອງໄຊຈຳພອນ ມີຈຸດເລີ່ມຕົ້ນຢູ່ກິໂລແມັດບ້ານທົ່ງໃຫຍ່ ເມືອງປາກຊັນ ຫາຊາຍແດນຫວຽດນາມ ແທງທຸຍ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີລວງຍາວປະມານ 203.8 ກິໂລແມັດ, ກວມເອົາສີ່ເມືອງ 28 ບ້ານ, ເມືອງປາກຊັນ, ບໍລິຄັນ, ເມືອງວຽງທອງ ແລະ ເມືອງໄຊຈຳພອນ ໄດ້ເຊັນບົດບັນທຶກຄວາມເປັນໄປໄດ້ ໂດຍແມ່ນບໍລິສັດນ້ຳທາ 3S ໄດ້ເຊັນສັນຍາພັດທະນາແບບມີເງື່ອນໄຂໃນວັນທີ 15 ຕຸລາ 2025 ອາຍຸການກໍ່ສ້າງ 4 ປີ, ຮອດປີ 2029. ກົມຂົວທາງໄດ້ຮັບຮອງເອົາແບບແຕ້ມລະອຽດຈຳນວນສອງຈຸດ ໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມ ແຕ່ກິໂລແມັດ 30 ຫາກິໂລແມັດ 40 ແລະ ກິໂລແມັດ 92 ຫາກິໂລແມັດ 100. ຜ່ານການຈັດຕັ້ງປະຕິບັດແມ່ນມີຄວາມຄືບໜ້າພໍສົມຄວນ, ໄດ້ທະລຸແລວທາງເພື່ອເກັບກຳຂໍ້ມູນຕາມແລວທີ່ໄດ້ຮັບຮອງສຳເລັດປະມານ 63 ກິໂລແມັດ, ເກັບກຳຜົນກະທົບສິ່ງແວດລ້ອມສີ່ເມືອງ ຄືເມືອງປາກຊັນ ມີຂອບເຂດແລວທາງດ່ວນຜ່ານ 25 ກິໂລແມັດ, ເອົາແປດບ້ານ, ເກັບກຳຜົນກະທົບສິ່ງແວດລ້ອມສຳເລັດ 100 ສ່ວນຮ້ອຍ, ມີຈຳນວນຫ້າບ້ານ, ບ້ານທົ່ງໃຫຍ່, ບ້ານສວນສະຫວັນ, ບ້ານປັດຊຸມ, ບ້ານນາດີ ແລະ ບ້ານບົວແວງຄຳ, ຍັງສາມບ້ານ ຄື ບ້ານສົມສະຫວາດ, ບ້ານນາຂາມ ແລະ ບ້ານຄຳບອນ ເມືອງບໍລິຄັນ, ມີຂອບເຂດແລວທາງດ່ວນຜ່ານ 66 ກິໂລແມັດ, ກວມເອົາຫ້າບ້ານເກັບກຳສຳເລັດ, ແຕ່ຍັງບໍ່ທັນໄດ້ເຊັນຮັບຮອງຂໍ້ມູນຈາກຄະນະກຳມະການຂັ້ນເມືອງ. ມີຈຳນວນສາມບ້ານ ຄື ບ້ານພູຄຳ, ບ້ານປາກເພາະ ປາກໂພຍ ແລະ ບ້ານຫີນໂງນ, ຍັງບໍ່ທັນສຳເລັດສອງບ້ານ ຄື ບ້ານພູຄຳ ແລະ ບ້ານນ້ຳເຕັກ ເມືອງວຽງທອງ, ມີຂອບເຂດແລວທາງດ່ວນຜ່ານ 39 ກິໂລແມັດ, ກວມເອົາຫົກບ້ານ, ເກັບກຳສຳເລັດສາມບ້ານ ຄື ບ້ານກົກຂາມ, ບ້ານໂພນດູ່ ແລະ ບ້ານຫ້ວຍຫອຍ, ຍັງບໍ່ທັນສຳເລັດສາມບ້ານ ຄື ບ້ານມີໄຊ, ບ້ານໄຊບົວທອງ ແລະ ບ້ານນາຕັນ ເມືອງໄຊຈຳພອນ, ມີຂອບເຂດແລວທາງດ່ວນຜ່ານ 73.8 ກິໂລແມັດ, ກວມເອົາເກົ້າບ້ານ, ເກັບກຳຜົນກະທົບສິ່ງແວດລ້ອມສຳເລັດ 100% ຈຳນວນສອງບ້ານ, ກຳລັງຈັດຕັ້ງປະຕິບັດສາມບ້ານ ແລະ ຍັງເຫຼືອສີ່ບ້ານ. ປັດຈຸບັນ ຄະນະວິຊາການຂັ້ນແຂວງໄດ້ສຳເລັດການຄົ້ນຄວ້າລາຄາຫົວໜ່ວຍຊົດເຊີຍຜົນກະທົບເປັນພື້ນຖານເບື້ອງຕົ້ນ. ໃນໂອກາດນີ້, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສະເໜີໃຫ້ຄະນະຊີ້ນຳ ແລະ ຄຸ້ມຄອງໂຄງການແຕ່ລະຂັ້ນ ກໍຄືບໍລິສັດນ້ຳທາ 3S ຈົ່ງໄດ້ສຶກສາວິເຄາະວິໄຈໃຫ້ລະອຽດໃນການແກ້ໄຂແລວທາງປ່ຽນແປງໃໝ່ໄລຍະ 150 ກິໂລແມັດ. ການກຳນົດຫົວໜ່ວຍຊົດເຊີຍມາດຕະຖານເຕັກນິກການກໍ່ສ້າງຕາມນິຕິກຳ ແລະ ກົດໝາຍທີ່ໄດ້ກຳນົດອອກ. ນະຄອນຫຼວງວຽງຈັນ, ນະຄອນຫຼວງໂຮຈິມິນ ສືບຕໍ່ການຮ່ວມມື 2026 ຫາ 2030. ພິທີພົບປະລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ໄດ້ຈັດຂຶ້ນໃນວັນທີ 15 ພຶດສະພາຜ່ານມານີ້ ທີ່ນະຄອນໂຮຈິມິນ, ເຊິ່ງຝ່າຍນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ຝ່າຍນະຄອນໂຮຈິມິນ ນຳໂດຍສະຫາຍ ວໍ ວັນມິງ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນໂຮຈິມິນ, ມີສະຫາຍ ພອນສີ ບຸນມີໄຊ ຫົວໜ້າກົງສຸນໃຫຍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນໂຮຈິມິນ ພ້ອມດ້ວຍຄະນະຜູ້ແທນຂັ້ນສູງທັງສອງນະຄອນເຂົ້າຮ່ວມ. ການພົບປະ ແລະ ເຮັດວຽກໃນຄັ້ງນີ້, ສອງຝ່າຍໄດ້ສະຫຼຸບຕີລາຄາຄືນບັນດາຜົນງານພົ້ນເດັ່ນໃນການຮ່ວມມືໃນໄລຍະຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ ວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປະຊາຊົນນະຄອນໂຮຈິມິນ ໃນໄລຍະ 2021 ຫາ 2025. ນອກນີ້, ຕົວແທນບັນດາພະແນກຂະແໜງການຂອງສອງຝ່າຍຍັງໄດ້ແບ່ງປັນຢ່າງແທດເໝາະກັບຕົວຈິງ ແລະ ລະອຽດກ່ຽວກັບສະພາບການເສດຖະກິດສັງຄົມຂອງສອງນະຄອນ, ສະເໜີເນື້ອໃນການຮ່ວມມື, ແລກປ່ຽນທິດທາງການຮ່ວມມືລະຫວ່າງສອງທ້ອງຖິ່ນໃນຕໍ່ໜ້າ, ພ້ອມທັງໄດ້ລົງນາມບົດບັນທຶກຊ່ວຍຈຳການຮ່ວມມືໄລຍະປີ 2026 ຫາ 2030 ເຊິ່ງເປັນເອກະສານທີ່ມີຄວາມໝາຍສຳຄັນ, ເປັນພື້ນຖານດ້ານການເມືອງ, ກົດໝາຍທີ່ເປັນຫຼັກຊັບ ກຳນົດຂອບເຂດການຮ່ວມມືໃຫ້ສອງທ້ອງຖິ່ນໃນໄລຍະໃໝ່, ປະກອບສ່ວນໃນການຈັດຕັ້ງປະຕິບັດຢ່າງມີປະສິດທິຜົນບັນດາຄວາມຮູ້ລວມຂອງການນຳຂັ້ນສູງ ແລະ ຂໍ້ຕົກລົງຂອງການນຳສອງນະຄອນ. ໃນນີ້, ບາງທິດທາງການຮ່ວມມືໃຫຍ່ໄລຍະປີ 2026 ຫາ 2030 ປະກອບມີການສືບຕໍ່ປະສານສົມທົບກັນຈັດຕັ້ງປະຕິບັດບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 50 ປີ ໃນປີ 2027. ເພີ່ມທະວີການຮ່ວມມືແລກປ່ຽນຫຼາຍຂົງເຂດບົນພື້ນຖານບົດບັນທຶກຊ່ວຍຈຳການຮ່ວມມືໄລຍະປີ 2026 ຫາ 2030. ສະຫາຍ ອາດສະພັງທອງ ສີພັນດອນ ໄດ້ສະເໜີໃຫ້ສອງຝ່າຍຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງ ແລະ ເນື້ອໃນທີ່ໄດ້ລົງນາມຢ່າງມີປະສິດທິຜົນ, ຖືກຕ້ອງຕາມເປົ້າໝາຍ, ຈຸດປະສົງທີ່ວາງໄວ້ ເພື່ອຜັນຂະຫຍາຍ ແລະ ປະຕິບັດສົນທິສັນຍາການຮ່ວມມື ແລະ ສັນຍາວ່າດ້ວຍການຮ່ວມມືທະວິພາຄີລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະປີ 2026 ຫາ 2030 ແລະ ເພື່ອປະກອບສ່ວນເພີ່ມທະວີສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໃຫ້ນັບມື້ໄດ້ຮັບການພັດທະນາແຂງແຮງກວ່າເກົ່າ. ໃນນີ້, ສະຫາຍ ວໍ ວັນມິງ ໄດ້ຍົກໃຫ້ເຫັນທ່າແຮງໃນການຮ່ວມມືໃນຂົງເຂດເສດຖະກິດ, ວັດທະນະທຳ, ການທ່ອງທ່ຽວ, ການສຶກສາ, ກໍ່ສ້າງ, ຂະແໜງການອື່ນໆ, ພ້ອມທັງເຫັນດີເປັນເອກະພາບຕໍ່ບັນດາຂໍ້ສະເໜີຂອງຝ່າຍລາວ ແລະ ເຊື່ອໝັ້ນວ່າ ດ້ວຍຄວາມຕັດສິນໃຈດ້ານການເມືອງສູງ, ສາຍພົວພັນການຮ່ວມມືລະຫວ່າງນະຄອນໂຮຈິມິນ, ນະຄອນຫຼວງວຽງຈັນ ຈະນັບມື້ມີໝາກຜົນຕົວຈິງ, ຍືນຍົງ ແລະ ສືບຕໍ່ເປັນແບບຢ່າງທີ່ມີຊີວິດຊີວາ ຂອງການຮ່ວມມືຂັ້ນທ້ອງຖິ່ນລະຫວ່າງສອງປະເທດ. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ວໍ ວັນມິງ ກໍໄດ້ເປັນສັກຂີພະຍານໃນພິທີລົງນາມບົດບັນທຶກຊ່ວຍຈຳການຮ່ວມມືລະຫວ່າງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປະຊາຊົນນະຄອນໂຮຈິມິນ ໄລຍະປີ 2026 ຫາ 2030 ເຊິ່ງລົງນາມໂດຍສະຫາຍ ພູຄຳ ໄຊຍະສອນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະຫາຍ ຫງວຽນ ລູ ຮາ ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນນະຄອນໂຮຈິມິນ. ກອງປະຊຸມຄະນະປະຈຳສະພາແຫ່ງຊາດປະຈຳເດືອນພຶດສະພາ. ກອງປະຊຸມຄະນະປະຈຳສະພາແຫ່ງຊາດປະຈຳເດືອນພຶດສະພາ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ທີ່ຫ້ອງປະຊຸມວຽງໄຊ ຫໍສະພາແຫ່ງຊາດ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານຄະນະປະຈຳສະພາແຫ່ງຊາດ, ເຂົ້າຮ່ວມມີບັນດາຮອງປະທານຄະນະປະຈຳສະພາແຫ່ງຊາດ, ກຳມະການຄະນະປະຈຳສະພາແຫ່ງຊາດ, ບັນດາກະຊວງ, ອົງການທີ່ກ່ຽວຂ້ອງ ແລະ ໜ່ວຍງານຮັບຜິດຊອບຈຳນວນໜຶ່ງ. ກອງປະຊຸມໄດ້ພິຈາລະນາຄຳຮ້ອງຂໍຄວາມເປັນທຳຈຳນວນສອງເລື່ອງ, ຮັບຟັງລາຍງານກະກຽມຄວາມພ້ອມຮ່າງກົດໝາຍທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10, ການຂໍທິດຊີ້ນຳກ່ຽວກັບກົນໄກການແກ້ໄຂຄຳຮ້ອງຂໍຄວາມເປັນທຳຂອງກຳມະການກົດໝາຍ ແລະ ຍຸຕິທຳ, ລາຍງານຮ່າງການຈັດຕັ້ງການຈັດສັນແຜນງົບປະມານປີ 2026 ຂອງສະພາແຫ່ງຊາດ ແລະ ວຽກງານສຳຄັນອື່ນໆ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ສຸມສະຕິປັນຍາໃນການຄົ້ນຄວ້າປະກອບຄຳຄິດຄຳເຫັນຢ່າງມີຈຸດສຸມ ແລະ ເປັນປະໂຫຍດ ເພື່ອເຮັດໃຫ້ການພິຈາລະນາບັນຫາສຳຄັນຂອງຊາດຖືກຕ້ອງ, ສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ເລຂາທິການໃຫຍ່ສະຫະປະຊາຊາດຊົມເຊີຍລີບັງ ແລະ ອິດສະຣາແອນທີ່ແກ່ຍາວເວລາຢຸດຍິງ. ເມື່ອບໍ່ດົນມານີ້, ຫ້ອງການໂຄສົກເລຂາທິການໃຫຍ່ອົງການສະຫະປະຊາຊາດຖະແຫຼງວ່າ ທ່ານລີບັງ ແລະ ອິດສະຣາແອນທີ່ແກ່ຍາວເວລາຢຸດຍິງອອກໄປອີກ 45 ວັນ. ໃນຖະແຫຼງການຂອງຫ້ອງການດັ່ງກ່າວລະບຸວ່າ ທ່ານ ອານັນຕູນີ ເຄື່ອນໄຫວທີ່ເປັນປໍລະປັກກັນ ຫຼຸດຜ່ອນຄວາມທຸກທໍລະມານຂອງປະຊາຊົນທັງສອງຟາກ ຢູ່ເຂດຊາຍແດນລະຫວ່າງລີບັງ ແລະ ອິດສະຣາແອນ. ທ່ານ ກູເຕີເຣນ ຮຽກຮ້ອງໃຫ້ທຸກຝ່າຍເຄົາລົບ ແລະ ປະຕິບັດຕາມສັນຍາຢຸດຍິງຢ່າງເຕັມທີ່ ແລະ ປະຕິບັດຕາມພັນທະຂອງຕົນ ພາຍໃຕ້ກົດໝາຍສາກົນ. ສະຫະປະຊາຊາດສະໜັບສະໜູນຄວາມພະຍາຍາມທາງການທູດທັງໝົດ ເພື່ອຊຸກຍູ້ການຈັດຕັ້ງປະຕິບັດມະຕິເລກທີ 1701 ຂອງສະພາຄວາມໝັ້ນຄົງຂອງອົງການສະຫະປະຊາຊາດຢ່າງຮອບດ້ານ. ອິນເດຍຫ້າມສົ່ງອອກນ້ຳຕານ. ການປະກາດຢຸດການສົ່ງອອກນ້ຳຕານເພື່ອຄຸ້ມຄອງລາຄາສິນຄ້າພາຍໃນປະເທດ ໂດຍມີຜົນທັນທີໃນວັນທີ 13 ພຶດສະພາເປັນຕົ້ນໄປ ຈົນເຖິງວັນທີ 30 ກັນຍາ 2026 ຈົນກວ່າຈະມີຄຳສັ່ງປ່ຽນແປງ. ໃນຂະນະທີ່ນັກວິເຄາະຄາດວ່າມາດຕະການນີ້ຈະຊ່ວຍຊຸກຍູ້ລາຄານ້ຳຕານຊາຍຂາວ ແລະ ນ້ຳຕານຊາຍດິບໃນຕະຫຼາດໂລກ, ພ້ອມທັງເປັນການເປີດໂອກາດໃຫ້ບຣາຊິນ ແລະ ໄທ ເຊິ່ງເປັນຄູ່ແຂ່ງທີ່ສຳຄັນສົ່ງອອກນ້ຳຕານໄປຍັງກຸ່ມປະເທດໃນອາຊີ ແລະ ອາຟຣິກາໄດ້ຫຼາຍຂຶ້ນ. ກ່ອນໜ້ານີ້ ອິນເດຍໄດ້ສົ່ງອອກນ້ຳຕານຫຼາຍທີ່ສຸດເປັນອັນດັບສອງ ຖັດຈາກບຣາຊິນ, ເຄີຍອະນຸຍາດການສົ່ງອອກນ້ຳຕານໃຫ້ໄດ້ 1.59 ລ້ານໂຕນ, ເນື່ອງຈາກການຄາດຄະເນການຜະລິດຈະລົ້ນຕະຫຼາດ. ເຖິງຢ່າງໃດກໍຕາມ, ລ່າສຸດລັດຖະບານອິນເດຍໄດ້ປະເມີນຜົນການຜະລິດຈະຕ່ຳກວ່າຄວາມຕ້ອງການຂອງຜູ້ບໍລິໂພກຕິດຕໍ່ກັນເປັນເວລາ 2 ປີ, ເພາະວ່າຜົນຜະລິດອ້ອຍຕໍ່ເຮັກຕາໃນແຫຼ່ງປູກທີ່ສຳຄັນຫຼຸດລົງ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 19 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ເພາະມີລົມພັດແຮງເປັນບາງໂອກາດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 17 ຫາ 30 ອົງສາ. ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 28 ອົງສາ. ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 22 ຫາ 26 ອົງສາ. ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 37 ອົງສາ. ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 28 ອົງສາ. ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 24 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 19 ຫາ 29 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 35 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 26 ຫາ 31 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 17 ຫາ 32 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 25 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 17 ຫາ 32 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານສະບາຍດີ. ເປັນຈັ່ງໃດຄິ ຄືໄດ້ຍິນວ່າລູກເຈົ້າບໍ່ສະບາຍຫວາ? ແມ່ນແລ້ວປ້າ, ຫາກໍອອກໂຮງໝໍມາວານນີ້ນີ້ ເກືອບຕາຍຫຍັງຫວາ. ຖ້າຂ້ອຍພາລູກໄປໂຮງໝໍຊ້າກວ່ານີ້. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ໂອ້ຍ ກໍຍ້ອນວ່າຕອນລູກຂ້ອຍເປັນໄຂ້ທຳອິດ ບໍ່ຮູ້ວ່າເປັນໄຂ້ຫຍັງ, ຂ້ອຍພັດໄປຊື້ຢາມາໃຫ້ກິນ. ໄຂ້ບໍ່ເຊົາກໍເລີຍຫອບກັນໄປໂຮງໝໍ. ທ່ານໝໍບອກວ່າເປັນໄຂ້ຍຸງລາຍ, ຖ້າວ່າໄປຊ້າອີກໜ້ອຍໜຶ່ງອາດຕາຍໄດ້. ເພິ່ນຍັງບອກຂ້ອຍອີກວ່າຫ້າມຊື້ຢາມາກິນເອງ, ບໍ່ໃຫ້ໃຊ້ນ້ຳທະເລໂດຍລຳພັງເດັດຂາດ, ຕ້ອງມີແພດໝໍຕິດຕາມຢ່າງໃກ້ຊິດ, ຕ້ອງໄປໂຮງໝໍ ຫຼື ສຸກສາລາເທົ່ານັ້ນໃດ໋. ປານນັ້ນພຸ້ນຫວາ? ຄັນຊັ້ນກໍຊິໄດ້ຈື່ໄວ້, ຖ້າເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ. ແມ່ນແລ້ວປ້າ, ຢ່າຖືເບົາເດ້, ຕ້ອງໄດ້ບອກຕໍ່ໆກັນໄປ. ຈື່ໄວ້ໃຫ້ດີ, ເປັນໄຂ້ຢ່າຊື້ຢາມາກິນເອງເດັດຂາດ. ພະຍາດໄຂ້ຍຸງລາຍ ຫຼື ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍຮ້າຍແຮງ, ບໍ່ມີຢາປິ່ນປົວສະເພາະ, ມີແຕ່ປິ່ນປົວຕາມອາການເທົ່ານັ້ນ. ດັ່ງນັ້ນ, ເມື່ອເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ, ຫ້າມຊື້ຢາມາກິນເອງເດັດຂາດ. ດ້ວຍຄວາມຫ່ວງໃຍ ຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.